ບໍ່ໄດ້ກໍເຮັດຕູນຊ່ວຍ ເອີຍ ເຮັດຍ້ອນຍຸກໜ້ອຍໜຶ່ງພີ່ນ້ອງເອີຍເນາະ ໝູນ ພາພໍ່ພາແມ່ເພິ່ນນັ້ນມາເນາະ ອັນເປັນອັນນ່າ ໃນແອວເພິ່ນເນາະ ອີ່ຫຼ້າ ອັນລຸກຂຶ້ນມາ ລຸກຂຶ້ນມາ ລຸກ ອັນວ່າໃຫ້ປ້າລຸງເພິ່ນເບິ່ງແດ່. ນີ້ ໂອ້ ນີ້ພີ່ນ້ອງເອີຍ ເປັນ ພາໄປເບິ່ງແດ່ ເຂົາບໍ່ຕຽງເພິ່ນພາໄປກວດເບິ່ງແຫຼະ. ໄວ້ເດີລູກເດີ. ຕ້ອງອັນນັ້ນດອກ ຟັງພໍ່ຊິເວົ້າ ພໍ່ກໍປະຕິບັດທຳຄືກັນ ປະຕິບັດທຳແລ້ວເບິ່ງອັນນັ້ນ ຄລິບເຂົາ ບາງຄົນເປັນມະເຮັງຂັ້ນສຸດທ້າຍ ໄປກວດນີ້ຫາຍໄປເລີຍ ຄັນຈະປະຕິບັດໄດ້ ແມ່ນບໍ່? ມັນຢູ່ທີ່ໃຈເຮົາເນາະ ຄວາມງາມຄວາມດີເດີລູກເດີ. ເຂັ້ມແຂງ ເຂັ້ມແຂງ. ເຮົາບໍ່ຕ້ອງຄິດເລື່ອງທີ່ວ່າເຮົາເປັນ. ອັນນີ້ຜູ້ເປັນເອື້ອຍເພິ່ນ ເອື້ອຍແທ້ໆນີ້ແຫຼະ. ຍາມວັນສິນຈະ ນີ້ໃຫ້ຍື່ນໃຫ້ເພິ່ນ. ໂອເຄ ເອົານຳນ້ອງເລີຍລູກ ເອົານຳນ້ອງເລີຍ. ເດີລູກເດີ ນີ້ຄື. ເນາະ ຕອນນີ້ຕັດພາບມາທາງພີ້ບາດພີ່ນ້ອງເອີຍເນາະ ທາງບ່າວຈັນພາທາງພໍ່ເພິ່ນມາ ໂອ້ຍ ຕົກຂີ້ຕົມແລ້ວວະ ເອີຍ ເຂົ້າມາພີ້ກ່ອນ ເຂົ້າມາພີ້ກ່ອນເນາະ. ພາລອດໄດ້ຢູ່ບໍ່ບາດນີ້ພີ່ນ້ອງເອີຍ? ໄດ້ຢູ່. ອໍ ບໍ່ໄດ້ກໍເຮັດຕູນຊ່ວຍ. ເອີຍ ເຮັດຍ້ອນຍຸກໜ້ອຍໜຶ່ງພີ່ນ້ອງເອີຍເນາະ ໝູນ ພາພໍ່ພາແມ່ເພິ່ນນັ້ນມາລຸຍອັນວ່າປະຈົນໄພໄດ້ໜຶ່ງພີ່ນ້ອງເອີຍ. ມາຫານ້ອງລີເນາະ ນ້ອງຜູ້ທີ່ເພິ່ນເປັນອັນວ່າຕຸ່ມໃນແອວພີ່ນ້ອງເອີຍເນາະ ຜູ້ນີ້ແຫຼະນີ້ເນາະ. ເຫັນຢູ່ໃນ ເນາະ ສະບາຍດີ ສະບາຍດີປ້າລຸງແດ່ ສະບາຍດີເພິ່ນແດ່ລູກ. ນ້ອງລີ ນ້ອງລອຍເນາະ. ຈື່ລາວບ່າວໄດ້ບໍ່ນີ້? ເອື້ອຍຈື່ໄດ້ຢູ່ ແຕ່ວ່ານ້ອງຈື່ບໍ່ໄດ້ເນາະ. ບໍ່ໄດ້ເຫັນໜ້າເລີຍ ຂາຍອັນນັ້ນ ໜໍ່ໄມ້ ແກງໜໍ່ໄມ້ໄປຂາຍ. ພີ່ນ້ອງເອີຍເນາະ ເອົາເນາະ ມາຮອດຕະລຸມຕະລ່າງ ເຂົ້າຮົ່ມກັນເດີ ເພາະຮ້ອນເນາະ ຮ້ອນ ຮ້ອນ ຮ້ອນ. ອັນນີ້ລົດເຂັນລົດຫຍັງເພິ່ນ ອັນນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດລູກ ອັນສຸຂະພາບເຈົ້າຄືເກົ່າບໍ່? ເປັນແຕ່ໄຂ້ແດ່ວ່າ ມາຂຶ້ນໄຂ້ແລ້ວເພິ່ນຢອດ. ເນາະ ອັນເປັນອັນນ່າ ໃນແອວເພິ່ນເນາະ ອີ່ຫຼ້າ ອັນລຸກຂຶ້ນມາ ລຸກຂຶ້ນມາ ລຸກ ອັນວ່າໃຫ້ປ້າລຸງເພິ່ນເບິ່ງແດ່. ນີ້ ໂອ້ ນີ້ພີ່ນ້ອງເອີຍ ເປັນ ພາໄປເບິ່ງແດ່ ເຂົາບໍ່ຕຽງເພິ່ນພາໄປກວດເບິ່ງແຫຼະ. ໄວ້ເດີລູກເດີ. ໂດຍ. ເຈົ້າ ເປັນກ້ອນເນື້ອ ອັນນ່າ ຕອນແລງກ່ອນຊິນອນ ນຶກເຖິງແຕ່ຄວາມດີ ຕັ້ງສະມາທິ ມັນກໍຄ່ອຍຫາຍໄປເດີ. ເບິ່ງລົມຫາຍໃຈເຂົ້າອອກກ່ອນຊິນອນນະ ຍິນບໍ່? ບໍ່ຕ້ອງອັນນັ້ນດອກ ຟັງພໍ່ຊິເວົ້າ ພໍ່ກໍປະຕິບັດທຳຄືກັນ ປະຕິບັດທຳແລ້ວເບິ່ງອັນນັ້ນ ຄລິບເຂົາ ບາງຄົນເປັນມະເຮັງຂັ້ນສຸດທ້າຍ ໄປກວດນີ້ຫາຍໄປເລີຍ ຄັນຈະປະຕິບັດໄດ້ ແມ່ນບໍ່? ມັນຢູ່ທີ່ໃຈເຮົາເນາະ. ຄວາມງາມຄວາມດີເດີລູກເດີ. ເຂັ້ມແຂງ. ເຂັ້ມແຂງ. ເຮົາບໍ່ຕ້ອງຄິດເລື່ອງທີ່ວ່າເຮົາເປັນ. ອັນນີ້ຜູ້ເປັນເອື້ອຍເພິ່ນ ເອື້ອຍແທ້ໆນີ້ແຫຼະ. ຍາມວັນສິນເຈົ້າກໍໄປຕັກບາດຢູ່ວັດເດີ ຕັກບາດຢູ່ວັດແລ້ວນຶກເຖິງຄວາມດີ ກໍຊິບອກ ກາງຄືນກໍນອນແບບມີຄວາມສຸກໂລດ ໃຫ້ເຮັດໃຈມີຄວາມສຸກ. ເຮັດຄືເຮົາບໍ່ມີໂລກນີ້ເນາະ ເຮັດຄືເຮົາບໍ່ເປັນຫຍັງນີ້ ມັນຈັ່ງສຸຂະພາບເຮົາມັນຈັ່ງແຂງ. ເຮົາບໍ່ຕ້ອງຄິດ ຢູ່ໄປແຕ່ລະມື້ ແຕ່ລະມື້ ແຕ່ລະມື້. ເອົາເງິນໄວ້ຊ່ວຍຄ່າຢາເຈົ້າເດີລູກເດີ. ໄປຊື້ຢາກິນ. ອັນບອກຊື່ເພິ່ນແດ່ ອັນລູກຊື່ຫຍັງ ຊື່ເຈົ້າຊື່ຫຍັງ ຊື່ນ້ອງຫຍັງເຈົ້ານະ? ນ້ອງລີ. ນ້ອງລີ ຊື່ນ້ອງລີ ພີ່ນ້ອງເອີຍເນາະ. ກະພາເພິ່ນໄປຮອດຝັ່ງທົ່ງຝັ່ງໄທພຸ້ນແຫຼະເນາະ. ຜົນກວດກະອອກມາແລ້ວພີ່ນ້ອງເອີຍ. ເຈົ້າເປີດອັນຢູທູບຟັງທຳມະ ເພິ່ນເທດໃຫ້ຟັງ ອັນພໍ່ກໍເບິ່ງຕະຫຼອດ. ຫຼາຍຄົນເປັນພະຍາດ ຄັນປະຕິບັດເຮັດໃຈສະຫງົບສຸກສະຫວ່າງ ມັນຂ້າພະຍາດໃນໂຕເຈົ້າອີກເດີ. ເຮັດໃຈສະຫງົບໄປໂລດເນາະ. ເຊົາບໍ່ຮູ້ເມື່ອຍ. ເຊົາບໍ່ຮູ້ເມື່ອຍ ເພາະວ່າອັນໝໍຢູ່ກຸງເທບ ສາດສະດາຈານດັອກເຕີຍັງຍອມເລື່ອງອັນມະເຮັງ ບັດເຂົາປະຕິບັດໄດ້ກໍດີ ໄປກວດຕາຍໝົດເຊື້ອພະຍາດນະ. ນັກວິທະຍາສາດກໍບາງເທື່ອກໍຫາອັນນັ້ນກໍບໍ່ໄດ້ເນາະ. ເວລາຈິດເຮົາສະຫງົບແລ້ວ ມັນຊິຫຼັ່ງສານເອັນໂດຟິນອອກມາ ມາປາບສົມດຸນຮ່າງກາຍເອງ. ຮ່າງກາຍເຮົາສູ້ໄດ້ ເປັນພະຍາດ ພະຍາດ. ພໍ່ເອງກໍເປັນພະຍາດຄືກັນ ກິນຢາມາກໍມາປະຕິບັດ ກໍຍັງໜ້າແດງແຮງເຕັມດຽວນີ້. ເນາະ ພີ່ນ້ອງເນາະ. ເດີລູກເດີ. ມີແຕ່ສູ້ໆແຫຼະເດີລູກເດີເນາະ. ເພິ່ນມາຢ້ຽມມື້ນີ້ເນາະ. ເຮືອນເພິ່ນຢູ່ພຸ້ນ ອັນນີ້ເຮືອນພໍ່ ເຮືອນນ້ອງເພິ່ນຢູ່ນຳເອື້ອຍຢູ່ຫັ້ນເນາະ. ແລ້ວກະອັນນີ້ເປັນຫ້ອງນ້ຳທີ່ເຂົາວ່າຕຽງບໍ່ດີເພິ່ນເຮັດໃຫ້ເນາະ. ສະບາຍກວ່າແຕ່ກີ້ ແຕ່ກີ້ບໍ່ມີຫ້ອງນ້ຳເນາະ. ໂອ້ ເພິ່ນຢູ່ສອງເອື້ອຍນ້ອງບໍ? ອັນສອງເອື້ອຍນ້ອງ ອັນຜົວເຈົ້າອັນມາແລ້ວບໍ່ລູກ? ເພິ່ນໄປອີກແລ້ວ. ໄປອີກແລ້ວ. ຜົວໄປເຮັດວຽກຢູ່ໄທ. ໂອ້ ຕອນນີ້ກໍຢູ່ແຕ່ນ້ອງເພິ່ນກັບຜູ້ນີ້ເນາະ. ເພິ່ນເຄີຍທາໝາກຂຽບຫຼອດຢູ່ບໍ່ລູກ? ໝາກຂຽບ ເຄີຍ ອັນມັນບໍ່ໄຄບໍ? ໂອ້. ແຕ່ປົກກະຕິກັນ ພໍ່ກໍເຄີຍເປັນຜີຕະກີ້ ແລ້ວທາໝາກຂຽບຫຼອດແລ້ວມັນຫຍຸບເຂົ້າ ຫຍຸບເຂົ້າ. ຄືບໍ່ແຫ້ງ. ມັກໝາກຂຽບແຫ້ງນະເນາະ. ແມ່ນ. ແຕ່ນີ້ມັນ ອັນມັນອອກມາແຕ່ ຄືພໍ່ເວົ້າເດີ ກະດູກເນາະ. ແມ່ນ ມັນຈັບຢູ່ກະດູກສັນຫຼັງ. ໄປກວດເບິ່ງແລ້ວນະ. ບໍ່ສົນໃຈນຳໃຜໝົດ ເຮົາຢູ່ສະຫງົບສຸກ ເຮົາເຮັດມີຄວາມສຸກໄປໂລດ. ຢາກກິນຫຍັງກິນໂລດ ຢາກເຮັດຫຍັງເຮັດໂລດ ບໍ່ຕ້ອງ. ແມ່ນ. ເຂົາວ່າຕຽງເບົາລີເພິ່ນມາຢ້ຽມຢູ່ບໍ່ລູກຊ່ວງນີ້? ຊ່ວງນີ້ເພິ່ນ ພະຍາດໂລຄາຫາຍໄປໄກໆ. ຄັນບາລະມີເຈົ້າຍັງ ມັນຫາກຊິເຂັ້ມແຂງ ຊິຈະເລີນເດີ ຫາຍພະຍາດໂລຄາ. ເອົາ ພີ່ນ້ອງເອີຍເນາະ. ເນາະ ມາຢ້ຽມມາຢາມມື້ນີ້ກະ ອັນທາງຕູ້ພໍ່ຕູ້ແມ່ເພິ່ນຊິເອົາຫຍັງໃຫ້ນ້ອງເພິ່ນແດ່ຮອບນີ້? ເອົາຖົງເຂົ້າມາໃຫ້ເພິ່ນ. ໂອເຄ ໂອເຄເນາະ ດຽວບ່າວຈັນໄປເອົາກໍໄດ້ ອັນພໍ່ແມ່ຢູ່ນີ້ແຫຼະເນາະ. ອຶບ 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 ອັນນີ້ເປັນໄຂ່ ເຂົ້າສາມບໍ? ໄດ້ ອຶບ ນີ້ເປັນນົວ ກັບແພດໝໍເພິ່ນກະເອົາບໍ່ໄດ້ແລ້ວເນາະ ແບບວ່າ ເປັນຄືລູກຊາຍແມ່ເປັນແບບຜູ້ນີ້ນະ ແຕ່ວ່າອັນນີ້ເຮົາໄປຫາອາຈານໝໍຢູ່ສະກົນນະຄອນ ລາວ ໝົດແລ້ວເດ້ຂອງລາວ ສີ່ຫົກເຂົ້າປີລະເຊັ່ນ. ໂດຍ ໂດຍ. ໂອ້ຍ ລູກ ແມ່ນຫຍັງ? ເປາະ ຂະລາດລູກ ນ້ອງເຕີ ເກັ່ງອີ່ຫຼີເນາະ. ເອົາໄປຫຍັງລູກ? ໄປນຳແມ່ໄປ ລົງແລ້ວ. ເປັນນົວ ເປັນນົວເອົາແລ້ວເນາະ. ຍັງ ເປັນນົວຍັງບໍ່ໄດ້ເອົາເນາະລູກ. ໂອເຄ ແລ້ວກໍເກືອ. ໂອ້ ນ້ອງເຕີເກັ່ງອີ່ຫຼີເນາະ ໄດ້. ນ້ອງເຕີຖືຖ້ວຍລູກ. ຖືຖ້ວຍໄປລູກໄປ ໄປເລີຍ ເຂົາເປັນຫຍັງ? ເຂົ້າໄດ້ບໍ່? ເຂົ້າໄດ້ບໍ່? ເຂົ້າໄດ້ບໍ່ລູກ? ເຂົ້າໄດ້ບໍ່? ເບິ່ງຢູ່ຫັ້ນ ຮຶບ ຮຶບ ລະວັງຂູດຂາ ຮຶບ ໂອ້ຍ ເກັ່ງໆ ໄປລູກ. ເອົາໄປໃຫ້ເອື້ອຍໄປ ໃຫ້ເອື້ອຍໄປ ໃຫ້ເອື້ອຍອັນດີໄປ ນີ້ ໃຫ້ເງິນໃຫ້ເພິ່ນ. ໂອເຄ ເອົານຳນ້ອງແດ່ລູກ ເອົານຳນ້ອງແດ່. ເດີລູກເດີ ນີ້ຄື ອັນນີ້ເປັນນົມງິ້ວເພິ່ນ ອັນ ເຂົ້າສາມຖົງເນາະ. ແລ້ວກໍເກືອເອົາໃຫ້ສົບໜຶ່ງເລີຍບໍ່? ຮ້ອນຊ້ຳພີ່ນ້ອງເອີຍເນາະ ບັນຍາກາດຕອນບ່າຍໆຊ້ຳ ຕອນນີ້ພີ່ນ້ອງ ຕອນທ່ຽງເນາະ ທ່ຽງເຄິ່ງພີ່ນ້ອງເອີຍ. ພໍ່ເພິ່ນກໍຍັງບໍ່ທັນໄດ້ກິນຮອດເຂົ້າທ່ຽງຊ້ຳໄດ໋ນີ້ ເຂົ້າເຊົ້າຊ້ຳເນາະ. ມາຊ່ອຍຄູ່ຊ່ອຍຄົນກ່ອນມື້ນີ້. ໂອ້ຍເນາະ ນ້ຳໃຈພໍ່ເພິ່ນກໍໄດ້ພີ່ນ້ອງເອີຍເນາະ. ແວະມາຢ້ຽມນ້ອງລີເນາະ. ເຈັບບໍ່ລູກ? ຄຸມື້ນີ້ເຈັບບໍ່? ເປັນຈັ່ງໃດ? ຄົນເກັ່ງ. ສູ້ໆ ບໍ່ຕ້ອງຄິດ. ກຳລັງໃຈດີມັນກໍຫາຍລູກ ຄືພໍ່ເວົ້າຫັ້ນແຫຼະ. ເຂັ້ມແຂງ ເຂັ້ມແຂງ. ກາງຄືນແຫຼະ ຟັງເທດ ຟັງທຳມະ ມັນກໍເຮັດໃຫ້ເຮົາຈິດໃຈດີ ມັນກໍຄ່ອຍດີໄປ. ອັນເຮືອນເຈົ້າຕອນນີ້ເພິ່ນກຳລັງເຮັດຫຍັງນ້ອງ? ເພິ່ນກຳລັງເລື່ອຍໄມ້ ເພາະວ່າມື້ອື່ນເພິ່ນວ່າເພິ່ນຊິເຂົ້າຝາ. ອໍ ເພິ່ນຊິສ້ອມແຊມເຮືອນໃຫ້. ໂດຍ. ງົບທີ່ເຫຼືອຈາກອັນປິ່ນປົວນ້ອງເພິ່ນຫັ້ນແຫຼະເນາະ ມັນກະເກືອບເທົ່າໃດເກາະພີ່ນ້ອງ ກະເກືອບແສນບາດເນາະ. ແຕ່ວ່າມັນ ແພດໝໍເພິ່ນວ່າມັນປິ່ນປົວບໍ່ໄດ້ ແລ້ວກະເລີຍຊິເຮັດພວກນີ້ໃຫ້ເພິ່ນຫັ້ນນະເນາະ ເປັນພວກເຮືອນພວກ ຢູ່ສະບາຍ. ປິດ ໄດ້ລົດນຳໄດ້ເນາະ ແມ່ນບໍ່? ບໍ່ຕຽງເພິ່ນຊື້ລົດໃຫ້ເນາະ ຄັນໜຶ່ງ. ໄປທາງໃດແຫຼະ? ໄດ້ລົດ ແລ້ວກະຫ້ອງນ້ຳ ກະທີ່ເຫຼືອກະເປັນພວກໄມ້ນີ້ແຫຼະເນາະ ໄມ້ເຮັດເຮືອນ ສ້ອມແຊມແນວອຳນວຍຄວາມສະດວກໃຫ້ແລ້ວກັນພີ່ນ້ອງເນາະ. ອັນນີ້ບ້ານຫຍັງເກາະ? ບ້ານນາຄຳໃຕ້ ເມືອງສະພັງທອງເນາະ ແຂວງສະຫວັນນະເຂດ. ຕອນນີ້ພີ່ນ້ອງເນາະ ທາງພໍ່ເພິ່ນເດີນທາງມາຮອດເມືອງອາດສະພັງທອງ ເຂົ້າເບິ່ງຕົວຈິງ ເຄສທີ່ພວກເຮົາເຄີຍສຳພາດເນາະ. ພໍ່ເພິ່ນກໍອາດຊິຄຸ້ນໜ້າຄຸ້ນຕານ້ອງເພິ່ນດີຢູ່. ຄຸ້ນຫຼາຍກັນຄົນນີ້ແຫຼະ. ຫາບໜໍ່ໄມ້ໄປຂາຍພຸ້ນລະ. ເຂົ້າໄປໃນເມືອງພຸ້ນ ເນາະ. ຫາບໜໍ່ໄມ້ໄປຂາຍ ຝົນຕົກກໍໄປຂາຍ ໄຫ້ຕະຫຼອດພີ່ນ້ອງເອີຍເນາະ. ເຫັນຜູ້ໃດມາກະເອື້ອຍເພິ່ນແບບວ່າຄິດນຳນ້ອງເນາະ. ອັນໄປຢືນຮຽງນ້ອງເພິ່ນກໍໄດ້ນ້ອງນະ. ໂດຍ ເພາະວ່າເນາະ ເຈັບແລ້ວກະນ້ຳຕາມັນໄຫຼຕະຫຼອດ. ເຮົາຕ້ອງເຂັ້ມແຂງ ເພາະວ່າມັນ ສິ່ງທີ່ມັນເປັນໄປໄປລະ ມັນກໍເປັນໄປ ເຮົາກໍສູ້. ແມ່ນ. ບໍ່ຕ້ອງຄິດວ່າ ບໍ່ຕ້ອງທໍ້ ເຮົາມີຊີວິດຕ້ອງສູ້ແຕ່ລະມື້ແຕ່ລະມື້. ໂດຍ. ຕາບໃດທີ່ມີລົມຫາຍໃຈຢູ່ນະ ເຮົາບໍ່ຕ້ອງຄິດເລື່ອງນັ້ນ. ເຮົາຍັງມີຊີວິດຢູ່. ໂດຍ. ມີມື້ໜຶ່ງມັນອາດຊິເປັນໄປ ແຕ່ສິ່ງທີ່ວ່າເຮົາຢາກໃຫ້ມັນຫາຍໄປ ເປັນໄປດ້ວຍຄວາມດີ ມັນກະຊິມີ ກະຊິເປັນໄປໄດ້. ມີແຕ່ວ່າຍົກມືຂຶ້ນຫົວນີ້ລະໄປ ແລ້ວຕັ້ງແຕ່ພຸ້ນລະ ຜູ້ເພິ່ນ ຜູ້ສັກສິດຢູ່ເທິງຟ້າພຸ້ນລະ. ໂດຍ. ເພິ່ນຊິຊ່ອຍເຮົາໄດ້ແນວໃດ ເຮົາກໍຕ້ອງຄິດຫາເພິ່ນ ບໍ່ຕ້ອງຄິດເລື່ອງເຮົາທຸກເຮົາຍາກນະ ວ່າແຕ່ເຮົາມີຊີວິດ ເຮົາກໍຄ່ອຍເຮັດ ຄ່ອຍໆໄປຊັ້ນລະ. ແມ່ນ. ແຕ່ມັນໄດ້ບາດດຽວມັນກໍບໍ່ໄດ້ເດ້ ເພາະວ່າ ແມ່ນ ຊີວິດມັນບໍ່ເກິ່ງກັນເດ້. ໂດຍ. ຖ້າວ່າມັນເກິ່ງກັນໝົດສູ່ຜູ້ສູ່ຄົນນະ ໂລກນີ້ມັນກໍບໍ່ມີຄົນທຸກນະ. ແມ່ນແຫຼະ. ແຕ່ເຮົາຕ້ອງຄິດວ່າເຮົາ ເປັນສັງຄົມເນາະ ຄ່ອຍໆເປັນ. ເປັນສັງຄົມ ເຮົາຢູ່ຊີ້ເຮົາກໍສູ້. ແຕ່ວ່ານ້ອງເພິ່ນກໍແຂງແຮງດີເນາະລູກເນາະ ແຂງແຮງດີຢູ່. ບາງເທື່ອອັນມັນເຊົາໄປເລີຍກໍມີເດ້ເນາະ ເຮົາສູ້ກັບມັນເດ້ ເພາະວ່າເຮົາຍັງອາຍຸຍັງນ້ອຍ ຍັງມີພູມຕ້ານທານຢູ່ເນາະ. ຖ້າຈິດໃຈເຮົາອ່ອນແອ ມັນແຮງກະຕິກແຫຼະເນາະ. ເຂົ້າໂຮງຮຽນຢູ່ບໍ່ລູກ? ນີ້ພີ່ນ້ອງເອີຍເນາະ ຕັ້ງໃຈຮຽນເນາະ ມີຄວາມສຸກກັບແຕ່ລະມື້ ຄືພໍ່ເພິ່ນບອກຫັ້ນແຫຼະພີ່ນ້ອງເອີຍ. ເອົາ ມີແຕ່ຝາກໃຫ້ອັນນ້ອງລອຍ ນ້ອງດີ ອັນຂອບພະຄຸນທາງເພິ່ນພຸ້ນເດີເນາະ. ເອົານົບມືຂຶ້ນເດີລູກເດີ. ຂອບຄຸນ ຂອບຄຸນພໍ່ແມ່ທີ່ເຂົ້າມາຫາ ຂໍໃຫ້ອາຍຸໝັ້ນຍືນ ຍັງໃຫ້ຈະເລີນ ລ່ຳລວຍ ໃຫ້ຖືກເລກຫົກໂຕເດີ. ສາທຸເນາະ ພີ່ນ້ອງເອີຍ ເພິ່ນມີເຂົ້າສາມຖົງ ແລ້ວກໍໄຂ່ ເຂົ້າຕົ້ມຂະໜົມເນາະພີ່ນ້ອງເນາະ ເກືອ ແປ້ງນົວມາຕ້ອນມື້ນີ້ເນາະ ແລ້ວກະເງິນສ່ວນໜຶ່ງພີ່ນ້ອງເນາະ. ກະເຫັນຕົວຈິງເນາະພໍ່ເນາະ ບັດນີ້ເນາະ ຄືກັບໃນຮູບຢູ່ບໍ່? ຄື ແຕ່ວ່າຕົວຈິງຄັກກວ່າ ໄດ້ເຫັນແທ້ໆເຕັມຕາ. ແມ່ນພີ່ນ້ອງເນາະ ເພາະວ່າເຮົາເຫັນຢູ່ນຳຢູທູບ ມັນກະອີ່ຕົນຢູ່ ແຕ່ວ່າເຮົາມາເຫັນຕົວຈິງລະແຮງອີ່ຕົນ. ຄັນຊິເວົ້າລະກະ ມີແຕ່ເຂັ້ມແຂງ ບໍ່ຕ້ອງໄຫ້ ເຂັ້ມແຂງ ບໍ່ຕ້ອງເຂັ້ມແຂງ. ບໍ່ໄດ້ຢູ່ນຳລູກນຳຜົວຊ້ຳ ນ້ອງເພິ່ນກໍໄດ້ເນາະ ຜົວກໍໄປເຮັດວຽກຢູ່ໄທຕະຫຼອດເນາະ ຢູ່ແຕ່ກັບນ້ອງ. ອັນນີ້ເປັນເຮືອນພໍ່ບໍ່ລູກ? ເຮືອນພໍ່ເຖົ້າ. ເຮືອນພໍ່ເຖົ້າ ພີ່ນ້ອງ ເຮືອນພໍ່ ເຮືອນນ້ອງເພິ່ນກໍຢູ່ພຸ້ນ ແຕ່ວ່າເຮືອນຍັງບໍ່ແລ້ວ. ເຈົ້າເບິ່ງແຍງນ້ອງນະລູກເອີຍ ເປັນອ້າຍເປັນນ້ອງກັນລະເກີດມາກໍຕ້ອງເບິ່ງເອົາກັນ ຍາມເຈັບເປັນນັ້ນ. ປັນກຳລັງໃຈໃຫ້ນ້ອງ ພໍ່ແມ່ ເອື້ອຍຢູ່ນຳກໍມີກຳລັງໃຈເນາະ. ສ່ຳແມ່ແຫຼະເນາະ ເປັນແມ່ໃຫ້ ເປັນແມ່ຜູ້ທີສອງ ເພາະວ່າແມ່ນ້ອງເພິ່ນນັ້ນເສຍແລ້ວ ພໍ່ກໍເອົາຄອບຄົວໃໝ່ເນາະ ພາກັນເບິ່ງບາດ ເບິ່ງກັນເອງບາດນີ້ນະ. ທຸກຄົນເກີດມາໃນໂລກນີ້ເຈີໝົດລູກ ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ບໍ່ມີໃຜຫຼີກໄດ້ເນາະ. ຄັນເຮົາເຈີແລ້ວ ເຮົາຕ້ອງມີສະຕິຢູ່ກັບມັນ ແລະ ທຳໃຈແບບມີຄວາມສຸກ ບັດແລ້ວມັນກໍຫາຍໄປເອງດອກ. ອ້າວ ພີ່ນ້ອງເອີຍເນາະ ກະເປັນກຳລັງໃຈເດີລູກເດີ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງມື້ນີ້? ເຂົ້າກັບປາບໍ? ກິນປາຫຼາຍໆ ໃຫ້ມັນມີແຄວຊຽມໃນກະດູກເຮົາເນາະ ເພາະວ່າກະດູກເຮົາ ອັນວ່າມັນມີແນວອັນປົ່ງອອກມາ ເຮົາຕ້ອງກິນປາໃຫ້ຫຼາຍເດີເນາະ ກະດູກເຮົາຈຶ່ງຊິໄດ້ແຂງແຮງເດີ. ເນາະ ເອີຍ ພີ່ນ້ອງເອີຍ ເດ້ເນາະ ເຮັດຫ້ອງນ້ຳໃຫ້ກໍໄດ້ປະໂຫຍດຫຼາຍຢ່າງພີ່ນ້ອງເອີຍ ເພາະວ່າແຂກຄົນມາຢ້ຽມມາຢາມກໍໄດ້ເຂົ້າຫ້ອງນ້ຳເນາະ ແຕ່ກ່ອນນີ້ແລ່ນເຂົ້າປ່າໄດ້ນ້ອງເພິ່ນນະ ພຸ້ນແຫຼະວ່າຊັ້ນ ແລ່ນເພື່ອຊິໄປຮອດເນາະ ບາງເທື່ອບໍ່ມີ. ກໍໂຊກດີ ເພາະວ່າມີຜູ້ມາຊ່ອຍ ໂດຍ ໜຶ່ງ ແລ້ວກໍຈັ່ງຊີ້ລະ ບຸນຂອງເຮົາກໍມີ ມີບຸນຮ່ວມກັນກັບຫຼາຍຄົນ ໂດຍ ອ້າວເນາະ ທຸກຄົນເກີດມາໃນໂລກນີ້ ຕາມອາຈານເພິ່ນເວົ້າ ພະອາຈານ ເຄີຍເປັນພໍ່ເປັນແມ່ເປັນລູກກັນມາເໝິດ ເທົ່າໃດພົບເທົ່າໃດຊາດແຫຼະ ກໍເລີຍໄດ້ມາພໍ້ກັນ ເນາະ ຮັກແພງກັນ ແຕ່ຜູ້ໃດບໍ່ມີສະຕິແລ້ວບໍ່ຮູ້ເນາະ ເລື່ອງນີ້ປະໝາດໄປ ຊັ້ນແຫຼະ ມີແຕ່ເຮັດໃຈດີໆ ລູກເອີຍ. ເອົາເນາະ ເຊັດນ້ຳຫູນ້ຳຕາເດີນ້ອງເດີເນາະ ເປັນກຳລັງໃຈໃຫ້ເນາະ ເພິ່ນມາຢ້ຽມ ເຮົາມີຄວາມສຸກແລ້ວມັນຫາຍເອງພະຍາດລູກເດີ ສູ້ ໆ ເຮັດໄດ້ໃຫ້ມີຄວາມສຸກ. ເອົາເນາະ ໂອເຄ ຊັ້ນພີ່ນ້ອງເອີຍເນາະ ທາງຕູ້ພໍ່ເພິ່ນກະເດີນທາງຕໍ່ບໍ່ພໍ່ເນາະ ແນວໃດ ໄປເມືອງອັນສະພອນບາດນີ້ເນາະ ໄປພຸ້ນລະກິນເຂົ້າ ຍັງບໍ່ທັນໄດ້ກິນເຂົ້າຊ້ຳ ກິນເຂົ້າຢູ່ພຸ້ນລະ ໂດຍ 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 ບໍ່ໄດ້ມານັ້ນ ເຮືອນແມ່ປ້າເພິ່ນດົນແລ້ວ. ອັນ ຂໍອະນຸຍາດຖາມແດ່ພໍ່ ອັນນີ້ເປັນອ້າຍນ້ອງກັນບໍ່? ອັນນີ້ແມ່ນນ້ອງ ອັນນ່າ ເປັນນ້ອງຊາຍຫຼ້າ. ອໍ ນ້ອງເມຍ ໂອເຄ ໂອເຄ. ອັນນັ້ນແມ່ນນ້ອງໃພ້ ແມ່ນລູກຊາຍເພິ່ນ ລູກສາວ. ລູກສາວ ລູກສາວພໍ່ນາງໃບເຕີຍ. ໂດຍ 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 ພີ່ນ້ອງເອີຍເນາະ ເວົ້າງ່າຍໆ ພໍ່ນີ້ ອັນ ບໍ່ໄດ້ເປັນຄົນທາງນີ້ເນາະ? ບໍ່. ອໍ ເປັນຄົນໄທວຽງ ຢູ່ວຽງຈັນ. ໂອ້ຍ ຈາກສຳພາດອັນເຄສທີ່ຊ່ວຍເຫຼືອ ມາສຳພາດພໍ່ເພິ່ນເອງນະບາດນີ້ພີ່ນ້ອງ ເນາະ. ເບິ່ງຕັ້ງແຕ່ຢູ່ໃນຢູທູບ ເບິ່ງໃນຄລິບ ບັດນີ້ມາເປັນຕົວຈິງແລ້ວບັດນີ້. ໂດຍ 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 ພີ່ນ້ອງ. ກັບພຸ້ນລະ ເທື່ອໜ້າເທື່ອໃນກໍຊິໄປຫາບ່າວຊຽງ ແລ້ວກໍຫາບ່າວລີ. ໂດຍ ໂດຍ ເນາະ. ຄືວ່າລະມັນໂອກາດມັນ ກາລະເວລາບໍ່ເໝາະກັນເນາະ. ແມ່ນ ບໍ່ຕົງກັນ ກໍໄວ້ເທື່ອໜ້າ. ພຸ້ນແຫຼະ ບ່າວຊຽງເພິ່ນປະຈຳຢູ່ເຊໂປນ. ແມ່ນ ຖ້າພໍ່ຊິຂຶ້ນໄປທ່ຽວຫວຽດທ່ຽວຫຍັງ ແລ້ວກໍແວະແຖວນັ້ນກໍ ແມ່ນ ພໍ້ພີ່ນ້ອງເນາະ. ໄປຫາແວ່ເຮືອນບ່າວເຮີມ ແລ້ວກໍບ່າວຊຽງ. ໂດຍ ໂດຍ. ໄປຫຍອກກັນຢູ່ພຸ້ນລະເນາະ. ແມ່ນ ໂອ້ຍ ໄປພຸ້ນ ທຳມະຊາດຫຼາຍກວ່ານີ້ພີ່ນ້ອງເອີຍເນາະ ການປະຈົນໄພກວ່ານີ້ເນາະ ມີທັງ ພູຜາປ່າໄມ້. ແມ່ນ ມັນບໍ່ມີສັນຍານອິນເຕີເນັດເລີຍເດ້. ແມ່ນ ເຂົ້າໄປໝູ່ບ້ານ. ບໍ່ ບໍ່ຈັນ. ໂດຍ. ເຈົ້າກໍໄດ້ສ້າງກຸສົນອັນມະຫາສານ. ໂດຍ. ຊ່ວຍເຫຼືອຄົນ. ໂດຍ. ສົ່ງບຸນ ມັນສ້າງບາລະມີມາຮ່ວມກັນ. ໂດຍ. ເຈົ້າກໍເປັນເທວະດາອັນໃນຄາບມະນຸດທີ່ມາຊ່ວຍເຫຼືອ. ໂອ້ຍ ສາທຸ ພີ່ນ້ອງເອີຍເນາະ. ຄັນຄືຜູ້ອັນບໍ່ມີໂອກາດໄດ້ເຈີເຈົ້ານີ້ນະ ເຂົາກໍຍັງເຈີບັນຫາ ສະແດງວ່າເຈົ້າກໍສ້າງບາລະມີຊ່ວຍຄົນຄືກັນ. ໂດຍ ພີ່ນ້ອງ ຄືບໍ່ພໍ້ເຈົ້າ ຍິນດີເນາະ. ບໍ່ເຫັນ ກໍບໍ່ເຫັນໃນຊ່ອງນີ້ ກໍບໍ່ເຫັນເຂົາເຈົ້າຊີ້ ກໍເຫັນເຈົ້າກ່ອນ ແລ້ວກໍຈຶ່ງເຫັນເຂົາເຈົ້າຊີ້ລະ. ແມ່ນ ມັນກໍທີ່ວ່າລະບຸນກຸສົນຮ່ວມກັນ. ກໍເປັນສະພານບຸນໃຫ້ເນາະ ໃຫ້ ເຮົາບໍ່ໄດ້ມາເຈີກັນງ່າຍໆເດ້ ແມ່ນລະວ່າຄັນ ໂລກກວ້າງຮູ້ ເນາະ ຍິນດີພີ່ນ້ອງ ທາງບ່າວຈັນກໍບໍ່ມີກຳລັງຈະຊ່ອຍເພິ່ນ ມີແຕ່ເປັນຫູເປັນຕາ ຄືພໍ່ເພິ່ນເວົ້ານີ້ແຫຼະເນາະ ເປັນກະບອກສຽງໃຫ້ວ່າຊັ້ນຊະພີ່ນ້ອງ. ແກ້ວຕາທິບ ແກ້ວຕາທິບໃຫ້. ເອົາເນາະ ໂອເຄຊະເນາະ ໄປຕໍ່ພີ່ນ້ອງ ກໍຍັງອີກໄກເຕີບຢູ່ເນາະ ເພື່ອຮອດອັນເມືອງອາດສະພອນ ໄປຢ້ຽມພີ່ນ້ອງທາງແມ່ເພິ່ນພີ່ນ້ອງເອີຍເນາະ. ຊິພາເຈົ້າໄປເບິ່ງເພິ່ນກໍເກືອບ 100 ແລ້ວເດ້. ບໍ່? ຍັງແຂງແຮງຢູ່. ໂອ້ ໂດຍ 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 ໄປຊະພີ່ນ້ອງເອີຍ. ກໍຢູ່ແຖບບ້ານນອກ. ເອື້ອຍແມ່ເຮົາ ເພິ່ນກໍບໍ່ໄດ້ມາດົນແລ້ວ ຄັນບໍ່ມີໂອກາດຊີ້ກໍບໍ່ໄດ້ມາ ບໍ່ໄດ້ມາຢ້ຽມຊ້ຳເນາະ. ຈຳເປັນຊີ້ລະ ວຽກງານແດ່ ຄາຍາກ ຄາວຽກຄາງານນີ້ລະ. ໄດ້ມີໂອກາດແລ້ວກໍມາ ສວຍໂອກາດເລີຍຫັ້ນນະ. ໂດຍ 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 ໄດ້ ໄດ້ ພີ່ນ້ອງເອີຍເນາະ. ພໍດີເຈົ້າກໍໄປຖ່າຍຄລິບເບິ່ງນີ້. ເອີ ໄປໆ ຊະ ພີ່ນ້ອງເອີຍ ເດີນທາງຕໍ່ກັນ. ເອົາ ອີ່ຫຼ້າ ໄປ ເອົາເນາະ ໂອເຄເນາະ ເມືອປ້າກ່ອນເດີ ເດີ ໃຫ້ກຳລັງໃຈເດີ ຢູ່ດີມີແຮງ ເຂັ້ມແຂງ ເຂັ້ມແຂງ. ໄປ ຜູ້ໃຫ້ກະໃຫ້ອັນນ່າ ອາຍຸໝັ້ນຂວັນຍືນເນາະ ໄດ້ບຸນຫຼາຍໆເນາະ ຜູ້ຮັບກະອີ່ມອົກອີ່ມໃຈເດີເນາະ ຕັ້ງມຸກຕັ້ງໃຈເດີ ທາງນີ້ເດີ ໄປຊະເນາະ ອັນຄື ບາຍບາຍ ບາຍບາຍເນາະ. ເພາະວ່ານ້ອງໆເພິ່ນກໍຢູ່ເທິງພຸ້ນ ພີ່ນ້ອງເອີຍເນາະ ອັນນ່າ ນ້ອງທີ່ວ່າເພິ່ນເປັນເປ້ຍ ອັນນັ້ນກໍໄດ້ ນ້ອງສາວເພິ່ນຄືກັນ ເກີດມາກໍຈະແມ່ນເປັນໄຂ້ເປັນຫຍັງນີ້ແຫຼະເນາະ ແລ້ວກໍເປັນອັນນັ້ນເລີຍ ຍ່າງບໍ່ໄດ້ ອັນນັ້ນກໍລົງເຮືອນບໍ່ໄດ້ເລີຍ ຢູ່ເທິງພຸ້ນ. ກິນນຳກັນເດີ. ໂດຍ ໂດຍ ປັນກັນເດີລູກເດີເນາະ ດຽວມື້ໜ້າມື້ໃນ ມີໂອກາດດຽວຊິແວະມາຫຼິ້ນນຳໃໝ່ເດີ. ໄປພີ່ນ້ອງເອີຍເນາະ ອ້າວ ມາຢ້ຽມນ້ອງລີເນາະ ທີ່ເປັນເນື້ອຮ້າຍໃນກາຍ ພີ່ນ້ອງເອີຍເນາະ ທີ່ວ່າໄປຕົງໄປຕວດ ແລ້ວກະປິ່ນປົວບໍ່ໄດ້ວ່າຊັ້ນຊະ ເປັນເຄສທີ່ຊ່ອຍເພິ່ນບໍ່ໄດ້ ມີເງິນກໍຊ່ອຍບໍ່ໄດ້ ພີ່ນ້ອງເອີຍເນາະ. ມັນເປັນກຳຂອງນ້ອງເພິ່ນເອງເນາະ ເອົາ ແລະເປັນກຳລັງແຮງໃຈໃຫ້ພີ່ນ້ອງເອີຍເນາະ ທັງນ້ຳຫູນ້ຳຕານ້ອງເພິ່ນກໍໄດ້ເນາະ ມາຫາ ດີໃຈທີ່ພໍ່ເພິ່ນມາຫາວ່າຊັ້ນ ພີ່ນ້ອງເອີຍ ນ້ອງເພິ່ນໄຫ້ເນາະ. ຈົບໄປພີ່ນ້ອງເອີຍ ສຳລັບຄອບຄົວນີ້ກະເນາະ ໄປລຸ້ນໄປເບິ່ງກັນອີກຄລິບໜ້າແລ້ວກັນເນາະ ວ່າຊິໄປພົບໄປພໍ້ຫຍັງແດ່ພໍ່ເພິ່ນເນາະ ມື້ນີ້. ເອົາ ຂອບມຸກຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມມາກັບພໍ່ເພິ່ນນຳກັນເດີເນາະ ບ້ານອີ່ຫຍັງນ້ອງເພິ່ນບອກເມື່ອກີ້ນີ້ ເມືອງອາດສະພັງທອງ ແຂວງສະຫວັນນະເຂດເດີພີ່ນ້ອງ. ສຳລັບຄລິບນີ້ໄປກ່ອນອີກແລ້ວພີ່ນ້ອງເອີຍເນາະ ໄປ.